ສະບາຍດີ FC ບ່າວສຽງທຸກໆຄົນເນາະ. ຕອນນີ້ບ່າວສຽງກະໄດ້ມາຢູ່ທີ່ບ້ານປ້ອມຄໍ ເມືອງຊຳໃຕ້ ແຂວງຫົວພັນເນາະທຸກຄົນ. ກະເປັນບັນຍາກາດໜຶ່ງທີ່ມາຊົມເບິ່ງບັນຍາກາດຂອງຊົນເຜົ່າມົ້ງຢູ່ໃນເຂດດອຍ ຫຼືວ່າບ້ານເຂົາເຈົ້າເປັນບ້ານລຶກລັບທີ່ສຸດຢູ່ໃນຈອມພູສູງຊັນແຫ່ງໜຶ່ງທຸກຄົນ. ແລ້ວກະເປັນບັນຍາກາດໜຶ່ງທີ່ອຸດົມສົມບູນເນາະ. ແລ້ວກະຈະພາທຸກຄົນ ຫຼືວ່າພາ FC ບ່າວສຽງເລາະເບິ່ງບັນຍາກາດຂອງບ້ານຊົນເຜົ່າມົ້ງນີ້ເນາະ. ໄປ ຈະພາທຸກຄົນຍ່າງເລາະເລີຍເນາະ. ບ້ານຊົນເຜົ່າມົ້ງນີ້ຫ່າງຈາກຕົວເມືອງມັນກໍ 20 ກວ່າກິໂລແລ້ວເນາະ. ສະບາຍດີ. ໂອ້ຍ ຕາແພງແທ້ລູກນ້ອຍນະ. ຜູ້ຍິງຜູ້ຊາຍ? ຜູ້ຍິງ. ຜູ້ຍິງ. ອໍ ນີ້ເພິ່ນໄດ້ລູກນ້ອຍແລ້ວເນາະ. ຕອນນີ້ເຮົາກະຈະພາທຸກຄົນຍ່າງເລາະຊົມເບິ່ງບັນຍາກາດຂອງບ້ານເນາະ ຂອງບ້ານຊົນເຜົ່າມົ້ງນີ້. ບ້ານຊົນເຜົ່າມົ້ງນີ້ເຂົາເຈົ້າມັກຕັ້ງເຮືອນຢູ່ບ່ອນຈອມພູສູງຊັນເນາະ ແລ້ວກໍອາກາດເຢັນທີ່ເຂົາເຈົ້າເຄີຍຢູ່. ທີ່ບ່າວສຽງຖາມເຂົາເຈົ້າວ່າເຄີຍຢູ່ບ່ອນສູງຊັນ ຍ້ອນວ່າເຂົາມັກແບບສູງ ມັກແບບສູງ. ອໍ ຢູ່ຊຳເຕີນີ້. ແລ້ວກໍອີກບ້ານໜຶ່ງທີ່ຢູ່ບ່ອນລຶກລັບເນາະ ຢູ່ໃນພູນີ້ແຫຼະ ບໍ່ມີທາງອອກໄປສູ່ບ້ານອື່ນແລ້ວ ມີແຕ່ອອກໄປທາງດຽວໄປເຊີຕົວເມືອງເນາະ. ນີ້ ໂອ້ ທາງນັ້ນມີຜູ້ສາວຫຼາຍ ແຕ່ວ່າສຽງຈະພາ FC ພາທຸກຄົນຍ່າງເລາະໄປເບິ່ງທາງນັ້ນເລີຍນີ້. ນີ້ກໍຄືເລົ້າເຂົ້າຂອງເຂົາເຈົ້າເນາະ. ເລົ້າເຂົ້າເຂົາຈະຕັ້ງລຽນເປັນແຖວໄປແບບນີ້ເດ້. ໂອ້ ບ້ານນີ້ເຂົາເຈົ້າກໍມີຫ້ອງນ້ຳ ມີຫຍັງຄົບເລີຍເດ້ ແຕ່ລະເຮືອນເບິ່ງ. ສະແດງວ່າຍຸຕິການຖ່າຍສາຍໆແລ້ວເນາະ ບ້ານນີ້. ເລົ້າເຂົ້າເຂົາເຈົ້ານີ້ຕັ້ງເປັນແຖວໄປ. ໂອ້ ງາມເນາະ ເລົ້າເຂົ້າເຂົາ. ສະບາຍດີ FC ບ່າວສຽງທຸກຄົນເນາະ. ມື້ນີ້ບ່າວສຽງກະໄດ້ເດີນທາງມາຮອດບ້ານປ້ອມຄໍ ແຕ່ມາເຫັນສາມສາວງາມໆ ທີ່ເຂົາເຈົ້າກຳລັງຖັກແສ່ວ ຫຼືວ່າແສ່ວແພຊີ້ນຫັ້ນນະ. ແລ້ວບ່າວສຽງຈະພາທຸກຄົນໄປເບິ່ງບັນຍາກາດຂອງສາວມົ້ງເນາະ ສາວມົ້ງຢູ່ທີ່ບ້ານປ້ອມຄໍ ເມືອງຊຳໃຕ້ ແຂວງຫົວພັນ ແສ່ວແພຊີ້ນເນາະ. ໄປຕິດຕາມຊົມໄປນຳກັນທຸກຄົນເດີ. ເອົາ ທຸກຄົນເນາະ ນີ້ກໍຄືບັນຍາກາດທີ່ບ່າວສຽງມາເລາະຊົມເບິ່ງບັນຍາກາດຂອງບ້ານຊົນເຜົ່າມົ້ງເນາະ ຢູ່ທີ່ບ້ານປ້ອມຄໍ ໄດ້ມາເຫັນສາມສາວງາມໆ. ຈັກແມ່ນເຂົາເຈົ້າເຮັດຫຍັງນີ້ເນາະ ຍັງບໍ່ທັນຮູ້ ໄດ້ມາທັກທາຍ ແລ້ວກໍມາຖາມເຂົາເຈົ້າດູ. ສະບາຍດີຈຸນ້ອງ. ສະບາຍດີ. ສະບາຍດີ. ໂອ້ ຈຸນ້ອງເຮັດຫຍັງເລີຍນີ້? ບໍ່ຮູ້ວ່າ ເອີ້ນ ຄັນເວົ້າເປັນພາສາລາວເຮົາເອີ້ນວ່າແສ່ວແພບໍ? ແສ່ວແພ. ອໍ ຈຸນ້ອງຍັງຮຽນຫວາ? ຮຽນ. ອໍ ຍັງຮຽນ ຮຽນຢູ່ກະເລີ? ຮຽນຢູ່ຊຳເຕີ. ຮຽນຢູ່ຊຳເຕີ ຫຼືວ່າຢູ່ຕົວເມືອງຫັ້ນແຫຼະເນາະ. ຈະມາເບິ່ງນ້ອງໆເຂົາເຈົ້າ ເວລາວ່າງ ເວລາພັກຮຽນ ຈຸນ້ອງຈະແສ່ວແບບນີ້ແມ່ນບໍ່? ແມ່ນ. ອັນນີ້ເປັນອັນເຮັດນຸ່ງບໍ່ ຫຼືວ່າເຮັດຂາຍບໍ່ເນາະ? ເຮັດຂາຍ. ອໍ ເອົາ ທຸກຄົນ ຕອນນີ້ບ່າວສຽງກະໄດ້ມາຫຼິ້ນນຳສາວມົ້ງກະໂປງລາຍ. ນ້ອງ ອ້າຍຂໍຖາມແດ່ ອັນນີ້ເອີ້ນແສ່ວອັນໃດອັນນີ້ນະ? ບໍ່ຮູ້ເນາະ. ບໍ່ຮູ້. ເວົ້າເປັນພາສາມົ້ງເດ້. ນາງ. ນາງ. ໂອ້ ນາງ. ໂອ້ ນາງ. ອໍ ອັນນີ້ນີ້ແສ່ວເປັນເຄື່ອງປະດັບຫວາ ຫຼືວ່າເຄື່ອງນຸ່ງທຳມະດານີ້? ເປັນເຄື່ອງມົ້ງຫວາ? ເປັນເຄື່ອງມົ້ງ. ອໍ ນ້ອງແສ່ວນຸ່ງ ຫຼືວ່າແສ່ວຂາຍ? ນຸ່ງຕອນກິນຈີນ. ເວລານ້ອງໄປເຈົ້າ ຫຼືວ່າກິນຈຽງຈະນຸ່ງອັນນີ້ແມ່ນບໍ່? ແມ່ນ. ເຮັດໃຫ້ງາມໆນະເນາະ. ແມ່ນ. ອໍ ອັນອ້າຍຂໍຖາມແດ່ ນ້ອງຊື່ແນວໃດເດ? ຊື່ໄມ. ນ້ອງໄມ? ແມ່ນ. ອໍ ນ້ອງໄມຍັງຮຽນບໍ່? ຮຽນ. ຮຽນຢູ່ກະເລີ? ຮຽນຢູ່ຊຳເຕີ. ຮຽນຢູ່ຕົວເມືອງຫັ້ນເນາະ. ອໍ ຮຽນ ມ.ເລີແລ້ວປີນີ້? ມ.5 ແລ້ວ. ໂອ້ຍ ມ.5 ກຽມຈົບແລ້ວເດ້ນີ້ ຍັງ 2 ປີແລ້ວຈົບ ມ.7 ເນາະ. ແມ່ນ. ໂອ້ຍ ເກັບຈະໄປຢູ່ໃນເມືອງເລີຍບໍ່ນີ້ ຄັນບໍ່ແມ່ນ? ແຕ່ຂານຮຽນ. ແຕ່ຂານຮຽນ. ໂອ້ຍ ຄັນຂານຮຽນຈະໄດ້ເຄີຍໄວດອກແຫຼະເນາະ. ຜູ້ເລີມີອັນ ມີຜູ້ບ່າວລົມແລ້ວບໍ່ ຈຶ່ງບໍ່ຂານຮຽນ? ໂອ້ ບໍ່ມີ. ບໍ່ມີ. ໂອ້ຍ ຮຽນໃຫ້ຈົບເດີ ຈົບ ມ.7. ຊ່ອງນ້ອງສາວນີ້ເດ້ ເອີ້ນຊື່ນັ້ນເລີຍແຫຼະ. ເອີ້ນຊື່ນັ້ນເລີຍ ນ້ອງນີ້ນະ ອ້າຍຂໍຖາມເດ້ ນ້ອງນີ້. ບໍ່ຮູ້. ເຂົາອາຍ. ເຂົາອາຍ. ໂອ້ ເຂົາອາຍເນາະ. ຈຸນ້ອງນີ້ກໍເຂົ້າໂຮງຮຽນຢູ່ຊຳເຕີແມ່ນບໍ່? ບໍ່ ຢູ່ນີ້ບໍ່ເຂົ້າ ຄົນນີ້ຮຽນຢູ່ຊຳລີ. ໂອ້ ນ້ອງນີ້ບໍ່ເຂົ້າແລ້ວເດ້ເນາະ ໂຮງຮຽນເນາະ. ມີແຟນແລ້ວເພິ່ນ. ໂອ້ຍ ເບີ 11 ມີແຟນແລ້ວກໍເລີຍບໍ່ຢາກບອກບ່າວສຽງເນາະ ບໍ່ບອກຊື່. ນ້ອງນັ້ນຮຽນຢູ່ຊຽງດີແມ່ນບໍ່? ເຂົ້າຮຽນ ມ. ເລີຍລະນ້ອງທາງນັ້ນ? ນ້ອງກໍກະ ມ. 3 ມ. 3. ແມ່ນ. ອໍ ມ. 3 ແລ້ວເນາະ. ແຕ່ວ່າທ່ຽວໄປຮຽນທຸກມື້ເລີຍເນາະ. ເຂົາເຈົ້າຈະທ່ຽວໄດ໋ເນາະ ລູກນີ້ໄປຊຽງດີເນາະ. ຈຸນ້ອງຍ່າງໄປບໍ່? ໄປເຂົ້າໂຮງຮຽນຢູ່ຊຽງດີນະ ແມ່ນບໍ່? ຍ່າງໄປ ຫຼືວ່າໄປຢູ່ຫໍພັກຫວາ? ຍ່າງໄປທຸກມື້. ຍ່າງໄປທຸກມື້. ແມ່ນ. ເກັ່ງເລີຍເນາະ. ບ່າວສຽງເຄີຍເຫັນຍ່າງລັດມາທາງນາເນາະ ຄືເນາະ. ແຕ່ກີ້ນ້ອງກໍເຄີຍຍ່າງແມ່ນບໍ່? ເຄີຍຍ່າງ. ເຄີຍຍ່າງໄປເຂົ້າໂຮງຮຽນ. ຈົນວ່າຮຽນຈົບ ສູ້ຊົນໃຫ້ໄດ້ເຮັດວຽກນຳເຂົາເນາະ. ແຕ່ຢ່າຂານຮຽນແມ້. ນ້ອງອັນ ນ້ອງແຊວແພນີ້ ອັນ ຈັກມື້ຈຶ່ງຊິແລ້ວອັນໜຶ່ງນະ? ປະມານ 5-6 ມື້. 5-6 ມື້. ໂອ້ 5-6 ມື້. ແລ້ວຂາຍເດ້ ຂາຍແພງບໍ່? ຂາຍຊື່ ບໍ່ຮູ້ວ່າ ລາຄາປະມານເທົ່າໃດ? ລາຄາປະມານ 700,000. 700,000 700,000 ປາຍ. ໂອ້ ກໍໄດ້ເງິນຫຼາຍເດ້ນີ້. ນີ້ກໍຄືວິຖີຊີວິດຂອງຊາວເຜົ່າມົ້ງເລີຍເນາະ. ແມ່ນ. ຫຼາຍເຮືອນທີ່ບ່າວສຽງເລາະເບິ່ງນີ້ກໍ ເຂົາຈະແຊວແບບນີ້ໝົດເນາະ. ຖ້າເວລາວ່າງນີ້ກໍເປັນການຫາເງິນເນາະທຸກຄົນ ຂອງເຂົາເຈົ້າເລີຍເດ້. ແມ່ນນ້ອງຮຽນອັນແຊວນີ້ໄດ້ຈັກປີແລ້ວ? ຮຽນນີ້ນະ? ໂດຍ. ໄດ້ 4 ປີນີ້ແລ້ວ. 4 ປີນີ້ແລ້ວ. ອໍ ຜູ້ນ້ອຍໆເບິ່ງກໍຍັງຮູ້ແຊວເນາະ ທີ່ອ້າຍໄປເລາະຫັ້ນນະ. ແມ່ນ. ເຂົາຈະເປັນການເຫັນພໍ່ແມ່ຫັ້ນນະເນາະ ເຫັນພໍ່ແມ່ແຊວແລ້ວ ກໍເລີຍຢາກມາແຊວ ເລີຍຮູ້ເນາະ. ຖ້າວ່າແຊວຫຼາຍກໍໄດ້ເງິນເດ້ເນາະ ກໍມີຄວາມຕັ້ງໃຈຊີ້ເນາະ. ແມ່ນ. ໂອ້ ມັນເນາະ ຜູ້ເລີກໍເອົາໃຈຊື່ແທ້ວ່າເລີຍ. ສະແດງວ່າບໍ່ໄດ້ຂໍເງິນນຳພໍ່ແມ່ແລ້ວເນາະ ຫາເອງເນາະ. ຂໍເງິນຕະຫຼອດ. ບໍ່ພໍຈ່າຍແມ່ນບໍ່? ແຊວແພແນວນີ້ບໍ່ພໍຈ່າຍ. ບໍ່. ຈ່າຍຫຼາຍໂພດເນາະ. ຮອດຍາມອັນໄປໄຮ່ ໄປເຮັດໄຮ່ ນ້ອງກໍໄປຫວາ? ໄປ. ອໍ ເຮັດໄຮ່ຢູ່ໃກ້ບໍ່? ໃກ້ ເຮັດໄຮ່. ເຮັດໄຮ່ເຂົານະ. ໄປນອນພຸ້ນຫວາ? ໄປນອນພຸ້ນ. ໄປນອນພຸ້ນເລີຍ. ໄປທາງເດີ? ໄປທາງນີ້ໄປ. ໂອ້ ອັນກວ້າງບໍ່ ບ່ອນເຂົາເຮັດໄຮ່ນະ ກວ້າງບໍ່? ກວ້າງ. ໂອ້ ຮອດຍາມນ້ຳເຂົ້າມາ ບ່າວສຽງຈຶ່ງໄປອັນ ໄປເບິ່ງເດີ ຈຸນ້ອງເຮັດໄຮ່. ໂດຍ. ເອົາເຕັນໄປກາງນອນຖ້າເບິ່ງ ໄປເບິ່ງລາວບໍ່ໄດ້ເດ້ ຊິໄດ້ຊ່ອຍນ້ອງບໍ່ໄດ້ບໍ່? ໄດ້. ຢູ່ແປະທາງນ້ຳລິກພຸ້ນຫວາ? ແມ່ນແລ້ວ. ໂອ້ ເສັງແລ້ວເດີໄປເນາະ. ຮອດຍາມນ້ຳເຂົ້າ ອັນ ອ້າຍຈຶ່ງເອົາເບີໂທເອົາໄວ້ ຮອດຍາມນ້ຳເຂົ້າແລ້ວບ່າວສຽງຈະໄປເບິ່ງນຳ. ໂດຍ. ແຕ່ວ່າອັນ ເວລາເກັບກ່ຽວແລ້ວນະ ອັນ ກໍມີລົດເຍີໄປຮອດບໍ່? ຕ່າງເຂົ້າມາ. ມີ. ໂອ້ ຍັງໄຄເນາະ ຄິດວ່າຈະເປມານີ້ ເປບໍ່ລອດເລີຍເນາະ ໄກ. ເປບໍ່ລອດ. ນີ້ແຫຼະທຸກຄົນເນາະ ຊາວມົ້ງນີ້ກະນິໄສໃຈຄໍດີຢູ່ເນາະ ເຮົາໄປເຫັນຜູ້ເລີ ເຮົາກໍທັກທາຍຖາມ ເຂົາເຈົ້າກໍຮູ້ ເຂົາເຈົ້າໄປຮຽນຢູ່ໂຮງຮຽນຕົວເມືອງ ເຂົາເຈົ້າຈະຮູ້ເປັນພາສາລາວດີເດ້. ມີແຕ່ຜູ້ໜ້າຮັກ ຜູ້ງາມໆເນຍ ຖາມຜູ້ເລີກໍວ່າຍັງໂສດເດີ ຊິວ່າ ຍັງບໍ່ມີແຟນເທື່ອວ່າເນາະ. ແມ່ນ. ຖ້າວ່າແຟນເຫັນກໍຈະໃຈນ້ອຍເດີ ບ່າວສຽງບ່າວຢອກ. ບໍ່ມີແຟນ. ບໍ່ມີແຟນເທື່ອເນາະ. ນີ້ແຫຼະທຸກຄົນເນາະ. ໂອ້ ຖ້າຜູ້ໃດຢາກເປັນເຂີຍມົ້ງມາເດີ ມາຊອກຈີບອັນຜູ້ສາວຢູ່ແຖວອັນເມືອງຊຳເຕີນີ້ທຸກຄົນ. ສາວມົ້ງມີແຕ່ຜູ້ງາມໆ ໃຈດີອີກເດ້. ໂອ້ ອາກາດເຢັນດີເນາະ ບ້ານເຮົາເນາະ. ອາກາດເຢັນນີ້. ໂອ້ ອ້າຍຍັງມັກເລີຍແບບນີ້ເນາະ ແບບທຳມະຊາດແທ້ໆເດ້. ເຮືອນນ້ອງຢູ່ໃສລະ ເຮືອນນ້ອງນະ? ຢູ່ນັ້ນ. ຢູ່ເນີນີ້ແມ່ນບໍ່? ແມ່ນ. ອໍ ຢູ່ເນີນີ້ເນາະ. ແຕ່ອັນນີ້ເປັນເຮືອນຂອງພີ່ນ້ອງບໍ່? ແມ່ນ. ເນາະ ມັນ ອັນນີ້ເປັນສີຂາວບໍ່? ອັນນັ້ນເປັນສີດຳບໍ່? ມັນຕ່າງແນວໃດນ້ອງນີ້? ສີເຫຼືອກໍໄດ້ເອົາ. ສີເຫຼືອກໍໄດ້ຫວາ? ໃນນີ້ຍັງມີການປັບສີແບບນີ້ເນາະ. ແມ່ນ. ໂອ້ ຍັງປະດັບປະດາໃຫ້ມັນງາມ. ທີ່ບ່າວສຽງເຄີຍຖາມເຂົາເຈົ້າວ່າ ສົ່ງໄປຕ່າງປະເທດພຸ້ນນະເນາະ ນີ້ເນາະ ແມ່ນ ໄປອາເມລິກາພຸ້ນນະເນາະ ໄປໄທ ໄປອາເມລິກາ ມົ້ງຢູ່ໄທບໍ່ ມົ້ງຢູ່ອາເມລິກາບໍ່ ເຂົາເຈົ້າຈະນິຍົມຊື້ເນາະ ເພາະວ່າເຂົາຈະບໍ່ມີເວລາມານັ່ງຖັກແສ່ວແບບນີ້ຫັ້ນນະເນາະ. ແມ່ນ. ແລ້ວຍາມກິນຈຽງມາ ເຂົາຈະນຸ່ງໃຫ້ງາມໆ ຜູ້ເຫຼືອກໍງາມເລີຍ ງາມທີ່ສຸດຄືຍາມເນາະ ເປເຈົ້າເນາະ. ຍາມນັ້ນເດ້ມັກ ຜູ້ເຫຼືອກໍມັກໄດ້ຜົວໄດ້ເມຍຍ້ອນນັ້ນບໍ່ ຍາມນັ້ນ? ແມ່ນ. ຜູ້ງາມເຂົາກໍເລືອກຍາມນັ້ນເນາະ. ນ້ອງກໍຢ່າເຮັດເດີວ່າເລືອກໄວເດີ ວ່າຍາມກິນຈຽງຊິໄດ້ ອ້າຍມາມື້ເມີລະ ໂອ້ ເອົາຜົວແລ້ວເດີ ຊິ ແນ່ ບໍ່ມີຜູ້ເອົາ. ຄັກເລີຍເນາະທຸກຄົນ. ອັນຈຸນ້ອງຍັງໄດ້ເຮັດບໍ່ ອັນນັ້ນນະ ເປັນອັນເອົາເປືອກໄມ້ມາເຮັດເປັນຝ້າຍນັ້ນ ຍັງໄດ້ເຮັດບໍ່? ບໍ່ໄດ້. ບໍ່ໄດ້ເຮັດແນ່ເນາະ. ແມ່ນ. ອໍ ມັນຈັ່ງເຮັດໄດ້ນະລຸ້ນນັ້ນເນາະ ມັນຫຼາຍຂັ້ນຕອນ. ມັນມີວິທີຂອງເຂົາເຈົ້າເນາະ. ເອົາ ສອງສາວນີ້ຄືວ່ານັ່ງເຫງົາແທ້ຫວາ ລົມສູ່ບ່າວສຽງແດ່ດູ ເວົ້າເປັນພາສາມົ້ງແດ່ດູ ໃຫ້ຟັງແດ່ດູ. ເພິ່ນນຸ່ງເສື້ອມີແຟນແລ້ວ ກໍເລີຍບໍ່ຢາກລົມນຳບ່າວສຽງເນາະ ເວົ້າຫຍອກເນາະ ອັນນີ້ເວົ້າຫຼິ້ນກັບນ້ອງໆເນາະ. ຂີ່ລົດຈັກໄປໂຮງຮຽນ ນ້ອງຮັກຂັບໄປເອງຫວາ? ແມ່ນ. ໂອ້ ເກັ່ງແທ້ຫວາ ອ້າຍຍັງເກືອບຂັບມາບໍ່ໄດ້ ທາງຮ້າຍ ຄົນເຍອະປານນີ້. ເກັ່ງເນາະ ເກັ່ງອີ່ຫຼີເດ້ທຸກຄົນ. ເຂົາເຈົ້າອັນເຄີຍຢູ່ພູຢູ່ດອຍນະ ເຂົາເຈົ້າຈະເຄີຍຊິນເຄີຍກັບທາງ ແລ້ວກໍສາມາດຂັບລົດໄປມາໄດ້. ທາງຊັນໆ ຂຶ້ນມາທີ່ຫ້ວຍຫັ້ນກະຂຶ້ນມາສຳບາຍເລີຍແມ່ນບໍ່? ແມ່ນ. ມ່ວນບໍ່ ໄປຮຽນມ່ວນບໍ່? ມ່ວນ. ມ່ວນເນາະ. ມ່ວນນີ້ຢ່າພາເອົາຜົວໄວເດ້ ໄປຮຽນກ່ອນ ຈຶ່ງໄປເໜືອເມືອງແຮງມ່ວນ. ບໍ່ມີຜູ້ເອົາ. ກະກຽມຈະເສັງແລ້ວແຫຼະເນາະ. ແມ່ນ. ຍັງຈັກອາທິດອະ? 2 ອາທິດປາຍ. ຍັງ 2 ອາທິດ ຍັງ 10 ປາຍມື້ໜຶ່ງເນາະ ແລ້ວກໍເສັງ ເສັງແລ້ວກໍມາຢູ່ເຮືອນ ໄປເຮັດໄຮ່ຊ່ວຍພໍ່ຊ່ວຍແມ່ ໝັ່ນເດີທຸກຄົນເນາະ. ຊາວບ້ານເຮົານີ້ໝັ່ນນີ້ ເຂົາເຈົ້າລຸໝັ່ນແບບບ້ານໆ ອັນນີ້ແຫຼະ. ຖ້າຜູ້ໃດເປັນເຂີຍຂີ້ຄ້ານນີ້ບໍ່ເອົາແລ້ວເນາະ ໄປເຮັດໄຮ່ນຳແມ່ບໍ່ໄດ້ເລີຍເນາະ. ແມ່ນ. ປີກາຍນີ້ໄດ້ຫຼາຍບໍ່ເຂົ້າອະ? ບໍ່ຫຼາຍປານໃດ. ໄດ້ເປັນຈັກຮ້ອຍ? 100 ປາຍດອກ. ໄດ້ 100 ປາຍເປົາ. ແມ່ນ. ເຂົາເຈົ້າໄປເຮັດໄຮ່ບໍ່ໄດ້ຫຼາຍ ແຕ່ໄດ້ 100 ປາຍເປົາທຸກຄົນ. ໂອ້ ເກັ່ງເນາະ ຍອມຮັບເລີຍທຸກຄົນ ທີ່ເຂົາເຈົ້າຢູ່ແບບວິຖີຊີວິດແນວນີ້ແຫຼະ. ເຂົາຈະເຮັດໄຮ່ເຂົ້າ ຫຼືເຮັດໄຮ່ເຮັດນາໄດ້ເຂົ້າມາກິນແລ້ວ ມີແຕ່ລ້ຽງງົວລ້ຽງຄວາຍ ສະບາຍເນາະ. ງົວຄວາຍກໍຫຼາຍຕິ? ຫຼາຍ. ຫຼາຍປະມານຈັກສິບ? ປະມານ 30 ປາຍໂຕ. ງົວຄວາຍຈຸນ້ອງມີປະມານ 30 ປາຍ. ໂອ້ ແມ່ນແຕ່ຂອງພໍ່ດອກ. ຂອງພໍ່ດອກ. ຖ້າຜູ້ໃດຢາກເປັນເຂີຍເສດຖີຢູ່ໃນບ້ານນີ້ ມາລົມນ້ອງສາວຄົນນີ້ເດີ. ປີໜຶ່ງ 30-40 ໂຕ ລ້ຽງຢູ່ໃນສວນຫຍ້າຫວາ? ຫືມ? ລ້ຽງຢູ່ໃນ ປ່ອຍຢູ່ໃນສວນຫວາ? ຢູ່ໃນສວນ. ຢູ່ໃນສວນ ອັນມີຢູ່ 30-40 ໂຕ ປີໜຶ່ງຈະໄດ້ລູກປະມານ ເຮົາວ່າ 10 ໂຕ 20 ໂຕນີ້. ບໍ່ຮອດບໍ່? ບໍ່ຮອດ 10 ໂຕນີ້ໄດ້ຢູ່ເນາະ. ຍັງບໍ່ຮູ້. ບໍ່ຮູ້. ນ້ອງກໍເຄີຍໄປບໍ່ນະ? ເຄີຍ. ເຄີຍໄປເບິ່ງງົວນຳພໍ່ບໍ່ນະ? ເຄີຍໄປ. ເຄີຍໄປ. ອໍ ຄັກແທ້. ໂອ້ຍ ຖືກໃຈແທ້ຫວາ ສາວນີ້. ສາວນີ້ເຄີຍໄປບໍ່? ສາວນີ້ເຄີຍໄປເບິ່ງງົວບໍ່? ໜ້າຮັກເນາະ ຫົວຍິ້ມເຍືອງໆຢູ່ທາງນັ້ນແຫຼະເນາະ ນ້ອງສາວ. ເຄີຍໄປລ້ຽງງົວລ້ຽງຄວາຍນຳພໍ່ແມ່. ໄປຫາໜໍ່ໄມ້ເດ້ ເຄີຍໄປບໍ່ຫາໜໍ່ໄມ້ນະ? ໄປ. ໄປ. ອໍ ຫາໜໍ່ຂົມບໍ່? ໄກບໍ່? ໄກ. ໄກ ໄປເປເອົາມາບໍ່ ຫຼືວ່າເອົາລົດຈັກໄປຕ່າງເອົາ? ເອົາລົດຈັກ. ລົດຈັກ. ອໍ ມື້ໃດຊິໄປ ອ້າຍຊິມາເບິ່ງຢູ່ນ້ອງໄປຫາໜໍ່ຂົມ. ໄດ້. ໄດ້. ເອົ້າ ນ້ອງນີນາ ເກັ່ງຫົວແທ້ນ້ອງນີນາ ອາລົມດີເນາະ ນ້ອງນີ. ອັນ ບ່າວສຽງບໍ່ກ້າຖາມເພິ່ນ ເພິ່ນວ່ານຸ່ງເສື້ອວ່າມີແຟນແລ້ວ ມີແຟນແລ້ວ ແລ້ວກໍເລີຍບໍ່ກ້າຖາມເພິ່ນເນາະ ຢ້ານແຟນເພິ່ນເຫັນຢູ່ໃນຄລິບ ຢ້ານເພິ່ນໃຈຮ້າຍຊີ້ນະ. ຜູ້ເລີຍກໍໃຈດີເນາະ ນິໄສໃຈຄໍເພິ່ນ ເຂົາເຈົ້ານີ້ດີໄດ໋ທຸກຄົນ ເພາະວ່າບ່າວສຽງເຄີຍໄປເລາະແລ້ວ ແຕ່ລະຈຸດ ແຕ່ລະບ້ານ ແຕ່ລະບ່ອນຫັ້ນນະ ເຂົາເຈົ້າກໍແບບນີ້ແຫຼະ ເພາະວ່າເຂົາເຈົ້າຈະມີຄວາມທັກທາຍ ແລ້ວກໍຍິ້ມແຍ້ມແຈ່ມໃສແນວນີ້ແຫຼະ ເປັນລັກສະນະເປັນກັນເອງຊີ້ນະເນາະ. ມື້ໜ້ານີ້ບ່າວສຽງຈະມາແຕ່ເຊົ້າ ມາຊວນນ້ອງໄປເບິ່ງງົວເບິ່ງຄວາຍເນາະ. ແມ່ນ. ບອກພໍເລີຍວ່າ ບ່າວສຽງຊຳເຕີຊິມາຕໍ່ ຊິໄປເບິ່ງງົວເບິ່ງຄວາຍ ຄວາຍຫຼາຍ ງົວ ຄວາຍບໍ່ ຫຼືວ່າງົວວະ? ງົວ. ງົວ ຄວາຍບໍ່ໄດ້ລ້ຽງເນາະ. ບໍ່. ອໍ ຊິພາອັນຜູ້ບ່າວອັນຕ່າງປະເທດມາຢາມເນາະ. ອັນນີ້ກໍເວົ້າຫຍອກເພິ່ນເນາະທຸກຄົນ. ເອົ້າ ໃຈດີແທ້ວະທາງນີ້ນະ. ໃຈດີແຮງເລີຍ ມັນນັ່ງ ບ່າວສຽງມາຫຼິ້ນນຳເຂົາເຈົ້າເນາະ. ໂອ້ຍ ໃຈດີ ຍິ້ມເປິນໆ ນີ້ ຫົວເຮະໆ ຮະໆ ຢູ່ນີ້ແຫຼະເນາະ. ເວົ້າຫຍອກນ້ອງເນາະ ເວົ້າຫຼິ້ນນຳຈຸນ້ອງໆ ກະເລື່ອງການທ່ອງທ່ຽວນີ້ກະມີຄວາມສຸກໜ້ອຍໜຶ່ງທຸກຄົນ ມາເຫັນນ້ອງກະຍິ້ມແຍ້ມແຈ່ມໃສ. ເຈັບທ້ອງແມ່ນບໍ່? ຫົວໄຫຼ່ເຈັບທ້ອງຫວາ? ສາມຄົນຈຸນ້ອງ ຜູ້ໃດແຊວໄວກວ່າໝູ່ນະ? ຜູ້ໃດແຊວໄວກວ່າໝູ່ນະ? ນ້ອງເດີ ນ້ອງເດີ. ສ່ຽວຄືລະ ສ່ຽວຄືດຽວ. ເຂົາເຈົ້າຈະສ່ຽວໄວຄືດຽວຊີ້ເນາະ. ຜູ້ໃດກໍແຂ່ງກັນໄດ້ເນາະນີ້ ແຂ່ງກັນ ບໍ່ມີຜູ້ໃດເບິ່ງຜູ້ໃດຫັ້ນນະເນາະ ມີແຕ່ຕັ້ງເຈີແຊວ. ຈະເຮັດໃຫ້ແລ້ວໄວກໍໄດ້ເງິນ ໄດ້ເງິນບໍ່ແມ່ນໄປກິນເບຍບໍ່? ໄດ້ເງິນໄດ້ພ້ອມໄປກິນເບຍບໍ່? ນີ້ແຫຼະເນາະທຸກຄົນເນາະ ນີ້ກໍຄືຄວາມດຸໝັ່ນຂອງນ້ອງໆເນາະ ທີ່ຢູ່ໃນເຂດຊົນນະບົດ ຫຼືວ່າເຂດຊົນເຜົ່າມົ້ງ ບ້ານປ້ອມຄໍນີ້ແຫຼະເນາະ. ບໍ່ກ້າເບິ່ງໄປທາງນີ້ທາງນັ້ນນະ ຢ້ານເຂັມນັ້ນມັນຈະຖືກມື. ເອົ້າ ນ້ອງນີ້ມີແຟນແລ້ວກໍເລີຍຫົວເກັ່ງເນາະ ນຸ່ງເສື້ອມີແຟນແລ້ວເດ້. ເວົ້າຫຍອກ. ເອົາທຸກຄົນ ຄລິບນີ້ບ່າວສຽງກໍຈົບສ່ຳນີ້ກ່ອນເນາະ ເພາະວ່າຈຸນ້ອງໆເຂົາເຈົ້າກໍມີອາລົມດີແຮງເລີຍເນາະ. ເອົາ ຫົວເກັ່ງເລີຍເນາະ ນີ້ໆ. ເອົາທຸກຄົນເນາະ ຄລິບນີ້ບ່າວສຽງກະຈະຈົບສ່ຳນີ້ກ່ອນ. ຢ່າລືມໄປກົດຕິດຕາມເບິ່ງສາວມົ້ງໃນຄລິບຕໍ່ໄປເດີ. ເອົາ ຂອບໃຈນ້ອງໆສາມຄົນເດີ. ໂດຍ. ບາຍບາຍເບິ່ງ ບາຍບາຍ. ເນາະ ນີ້ກໍຄືວິຖີຊີວິດເດີຂອງຊົນເຜົ່າມົ້ງ. ນີ້ກໍຄືແພທີ່ເຂົາເຈົ້າເອົາໄປແສ່ວ ຫຼືວ່າທີ່ເຮົາເຫັນເຂົາເຈົ້າອັນຖັກແສ່ວຫັ້ນນະ ກໍຄືໂຕນີ້ເນາະທຸກຄົນ ທີ່ເຂົາຈະເອົາເປືອກໄມ້ມາເຮັດ ແລ້ວກໍສາມາດໄປແສ່ວເຮັດສິ້ນ ຫຼືວ່າເຮັດເສື້ອນຸ່ງໄດ້ເນາະ. ອັນນີ້ມັນສຳເລັດເນາະ ດຽວເຂົາກຽມຈະເອົາໄປປັກແສ່ວຫັ້ນນະເນາະ.